ໄມ້ແມ່ນຊັບພະຍາກອນອັນລ້ຳຄ່າຂອງຊາດ, ມີລະບົບນິເວດສະເພາະ, ເຊິ່ງປະກອບດ້ວຍຊີວະນານາພັນ, ແຫຼ່ງນ້ຳ ແລະ ທີ່ດິນ, ໂດຍມີຕົ້ນໄມ້ນານາຊະນິດທີ່ເກີດຂຶ້ນທາງທຳມະຊາດ ຫຼື ປູກຂຶ້ນໃນເນື້ອທີ່ແຕ່ 0.5 ເຮັກຕາ ແລະ ມີຄວາມປົກຄຸມຂອງຊັ້ນເຮືອນຍອດຕົ້ນໄມ້ແຕ່ 20 ສ່ວນຮ້ອຍຂຶ້ນໄປ. ປັດຈຸບັນສະພາບດິນຟ້າອາກາດໃນໂລກເຮົານັບມື້ມີການຜັນແປໄປໃນທຸກໆວັນ. ສະນັ້ນມັນແມ່ນໜ້າທີ່ຂອງພວກເຮົາທຸກຄົນໃນການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ຄືດັ່ງປະທານໄກສອນ ພົມວິຫານ ໄດ້ກ່າວໄວ້ວ່າ, ສະພາບການທຳລາຍປ່າໄມ້ຂອງປະເທດເຮົາໄດ້ເຖິງລະດັບເຕືອນໄພແລ້ວ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຫັນຢ່າງຂາດຕົວຈາກສະພາບການຂຸດຄົ້ນ ແລະ ທຳລາຍປ່າໄມ້ຢ່າງຊະຊາຍ ໄປສູ່ການປູກ ແລະ ການປົກປັກຮັກສາເປັນຕົ້ນຕໍ. ພ້ອມກັນປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຫາ 1 ມິຖຸນາ 2026 ຄົບຮອບ 46 ປີ ຢ່າງສຸດໃຈ. ສວຍງາມ ປົວແຜ່ສົງຄາມທີ່ຜູກພັນທຳມາ.